ມັນເປັນຈັ່ງໃດເນາະ. ດຽວຄລິບນີ້ເນາະ ຂ້ອຍຊິມາອະທິບາຍເຖິງລະບົບ EA ເນາະ EA ແມ່ນຫຍັງເນາະທຸກຄົນເນາະ. ສຳລັບ EA ແມ່ນຈະເປັນລະບົບຊ່ອຍເທຣດອັດຕະໂນມັດເນາະ, ມັນຈະເປີດອໍເດີໃຫ້ເຮົາອັດຕະໂນມັດ ແລ້ວກະຊິປິດໃຫ້ເຮົາອັດຕະໂນມັດ, ເຮົາບໍ່ຕ້ອງໄປກົດຊື້ກົດຂາຍອີ່ຫຍັງເລີຍ. ຄືຂໍ້ດີຂອງການນຳໃຊ້ EA ກໍຄືມັນປອດໄພເນາະ, ເຮົາບໍ່ຕ້ອງໄປວິເຄາະກຣາຟອີ່ຫຍັງຕ່າງໆ, ບໍ່ຕ້ອງໄປນັ່ງເຝົ້າກຣາຟ ຫຼືມືໃໝ່ເນາະ ທີ່ວ່າວິເຄາະກຣາຟບໍ່ເປັນ, ອັນນີ້ເປັນຂໍ້ດີເລີຍທຸກຄົນ. ຄົນໃດທີ່ວ່າເຂົ້າວົງການເທຣດມາແລ້ວ ເທຣດມີແຕ່ເສຍເນາະ, ໃຊ້ເທັກນິກໃດກໍບໍ່ໄດ້ຜົນ, ກໍລອງມາສຶກສາ EA ນຳກັນເບິ່ງເນາະ. ເພາະວ່າ EA ຕົວນີ້ຂ້ອຍກໍໄດ້ລອງມານຳໃຊ້ເບິ່ງເນາະທຸກຄົນເນາະ, ໃນໄລຍະເວລາ 3-4 ເດືອນເນາະທຸກຄົນເນາະ, ຄ່ອນຂ້າງທີ່ຈະໂອເຄ, ແລ້ວກໍຂໍ້ດີກໍຄືບໍ່ເຄີຍພອດແຕກເນາະທຸກຄົນເນາະ. ຄວາມສ່ຽງມີບໍ່? ມີເນາະ ຄວາມສ່ຽງເນາະ. ຄວາມສ່ຽງສູງສຸດເທົ່າທີ່ຂ້ອຍໄດ້ເຈີມາໃນໄລຍະ 3-4 ເດືອນເນາະ ກໍຄື 30% ເຖິງ 35% ເນາະທຸກຄົນເນາະ. ອັນນີ້ເປັນຄວາມສ່ຽງສູງສຸດເນາະທຸກຄົນເນາະ. ຄວາມສ່ຽງປົກກະຕິກໍຈະຢູ່ທີ່ 15 ເຖິງ 20% ເນາະ, ຄວາມສ່ຽງປົກກະຕິເນາະ ຖືວ່າໜ້ອຍ. ເພາະວ່າເວລາທີ່ຕະຫຼາດມັນສະວິງ ຫຼືວ່າເວລາທີ່ມັນເຈີຂ່າວນີ້ ຕະຫຼາດມັນຈະໄປຜິດທາງເນາະ, ແລ້ວ EA ມັນຈະມີການແກ້ໄມ້ເດີ້. ອັນນີ້ເປັນຂໍ້ດີເນາະ, ເວລາທີ່ຕະຫຼາດມັນໄປຜິດທາງເນາະ, ກໍລະນີທີ່ວ່າເຮົາກົດຊື້ຢູ່ຈຸດນີ້ເນາະ ແລ້ວກຣາຟມັນດິ່ງລົງມາເນາະ, ກຣາຟມັນເປັນເທຣນຂາລົງເນາະ, ມັນໄປຜິດທາງ, ມັນຈະມີການແກ້ໄມ້ຢູ່ທາງລຸ່ມເນາະທຸກຄົນເນາະ, ມັນຈະແກ້ໄມ້ຢູ່ທາງລຸ່ມ. ແລ້ວຖ້າມັນບວກປຸບ ມັນຈະປິດໃຫ້ເຮົາອັດຕະໂນມັດເລີຍ, ມັນຈະຄັດຖິ້ມ ຄັດຖິ້ມອັດຕະໂນມັດ. ອັນນີ້ເປັນຂໍ້ດີຂອງເຮົາເດີ້ທຸກຄົນເດີ້, ເຮົາຈະບໍ່ຂາດທຶນເນາະ, ເຮົາຈະມີແຕ່ກຳໄລ, ກຳໄລທຸກເດືອນເນາະ, ແຕ່ບາງມື້ມັນຂາດທຶນ, ແຕ່ໃນໄລຍະໃນເດືອນໜຶ່ງເນາະ ມັນຈະກຳໄລເນາະທຸກຄົນເນາະ. ອັນນີ້ເປັນຂໍ້ດີຂອງການນຳໃຊ້ EA ເນາະ. ສຳລັບ EA ທີ່ວ່າຂ້ອຍນຳໃຊ້ຢູ່ປັດຈຸບັນເນາະ ຈະມີຢູ່ສອງອັນເດີ້ທຸກຄົນເດີ້. ດຽວ EA ໂຕທີໜຶ່ງເນາະທຸກຄົນເນາະ ຈະເປັນພອດເຊັນເນາະທຸກຄົນເນາະ, ຕົ້ນທຶນຂັ້ນຕ່ຳແມ່ນ 100 ຫຼຽນ. ໂຕນີ້ກໍຄືທີມງານ ແລະ ນັກຮຽນຂອງຂ້ອຍຫຼາຍໆຄົນກະນຳໃຊ້ຄືກັນ, ໂຕພອດ 100 ຫຼຽນເນາະ. EA ໂຕທີສອງເນາະ ກໍຄືຈະເປັນພອດ USD ເລີຍ. ໂຕນີ້ມັນຈະເປັນພອດ USD ກໍຄືທຶນຂັ້ນຕ່ຳແມ່ນ 1,000 ດອນລາເນາະທຸກຄົນເນາະ, ທຶນຂັ້ນຕ່ຳແມ່ນ 1,000 ດອນລາ ຢ້ຳເນາະ. ແຕ່ຖ້າຂ້ອຍແນະນຳຢາກໃຫ້ເຫັນກຳໄລດີ ກໍແນະນຳໃຫ້ຫຼັກພັນ ສອງສາມພັນ ຫຼືວ່າຫຼັກໝື່ນກໍດີຄືກັນ. ເພາະວ່າຖ້າຫາກວ່າເຮົາໃຊ້ທຶນນ້ອຍເນາະ ຂໍ້ເສຍກໍຄືຄວາມສ່ຽງມັນສູງ, ແຕ່ຖ້າຫາກວ່າເຮົາມີທຶນຫຼາຍ ເວລາທີ່ EA ມັນໄປຜິດທາງ ມັນກໍຈະມີການແກ້ໄມ້ຫຍັງຕ່າງໆເນາະທຸກຄົນເນາະ. ຄືທີ່ຂ້ອຍວ່າໄດ້ເວົ້າໄປເມື່ອກີ້ຫັ້ນແຫຼະ, ຖ້າມັນໄປຜິດທາງເນາະ ມັນຈະມີການແກ້ໄມ້ຢູ່ທາງລຸ່ມເນາະ. ແລ້ວກະພອດໂຕເຊັນ ພອດເຊັນ 100 ຫຼຽນ ຫຼາຍໆຄົນກໍອາດຈະສົງໄສ ກໍຄືເປັນຫຍັງເຮົາຄືຕ້ອງໃຊ້ພອດເຊັນ? ກໍຄືເຮົາມີຢູ່ 100 ຫຼຽນເນາະ, ຖ້າຫາກວ່າເຮົາປັບເປັນພອດເຊັນ ມັນກໍຈະກາຍເປັນ 10,000 ຫຼຽນ, ແລ້ວ EA ມັນກໍຈະຣັນໃຫ້ເຮົາໂດຍອັດຕະໂນມັດເນາະ. ຄືຖ້າຫາກວ່າມັນໄປຜິດທາງ ມັນຈະເປັນພອດເຊັນແມ່ນບໍ່? ມັນໄປຜິດທາງ ມັນກໍຈະມີການແກ້ໄມ້ຫຍັງຕ່າງໆ. ແຕ່ຖ້າເປັນພອດ USD 100 ຫຼຽນ ຖ້າມັນໄປຜິດທາງ ມັນກໍຈະບໍ່ສາມາດແກ້ພອດໃຫ້ເຮົາໄດ້ ເພາະວ່າ 100 ຫຼຽນຖືວ່າທຶນມັນນ້ອຍເນາະ, ເອົາງ່າຍໆຄືທຶນມັນນ້ອຍ. ຄືການໃຊ້ EA ກໍຄືຖ້າຈະເວົ້າຕົງໆ ກໍຄືມັນຈະເໝາະກັບຄົນທີ່ວ່າມີທຶນໜາເນາະທຸກຄົນເນາະ, ທຶນທີ່ວ່າໜາພໍສົມຄວນ. ແລ້ວກະໃນນີ້ໃນນັ້ນເນາະ ຂໍ້ດີຂອງການໃຊ້ EA ກະໃຫ້ທຸກຄົນລອງໄປສຶກສາມາເບິ່ງ, ຄວາມສ່ຽງກໍມີ ແຕ່ມີບໍ່ຫຼາຍ. ຂໍ້ດີກໍຄື ເຮົາບໍ່ຕ້ອງເປີດຄອມປະໄວ້, ເຮົາປິດຄອມເລີຍ, ມີແຕ່ເອົາ EA ເຂົ້າໄປໃສ່ ແລ້ວກໍປິດຄອມປະໄວ້, ບໍ່ຕ້ອງໄປເຮັດຫຍັງເນາະທຸກຄົນເນາະ. ຄົນໃດເນາະທີ່ວ່າສົນໃຈຢາກສຶກສາ ກໍສາມາດເຂົ້າກຸ່ມຂ້ອຍໄດ້ເນາະ, ຂ້ອຍມີກຸ່ມໃຫ້ສຶກສາຟຣີເດີ້, ກຸ່ມຂອງຂ້ອຍຟຣີ ແລ້ວກະນັກຮຽນຂອງຂ້ອຍຫຼາຍໆຄົນກໍນຳໃຊ້ EA ເບິດເນາະ. ຢ້ຳເນາະວ່າທຸກເດືອນມີກຳໄລ EA ຂອງຂ້ອຍເນາະ. ກະຈະມີປະມານນີ້ເນາະທຸກຄົນເນາະ, ຄົນໃດທີ່ວ່າສົນໃຈກະສາມາດທັກມາປຶກສາໄດ້. ບາຍບາຍເນາະ, ເຈີກັນ EP ຕໍ່ໄປເນາະ.